ະບາຍດີອາຈານ, ນາງຊື່ນາງ ບົວສອນ ສຸລິຍາລັງສີ, ນັກສຶກສາພະນົມຄານ. ມື້ນີ້ຈະມາສາທິດຫົວຂໍ້ສ້ວມສານນ້ຳ. ປະຫວັດຄົນເຈັບ, ນາງ ລິນລີ ອາຍຸ 16 ປີ, ບ້ານສະພານໄຊ, ເມືອງປາກເຊ, ແຂວງຈຳປາສັກ. ຈຸດປະສົງຂອງການປິ່ນປົວຂອງທ່ານໝໍຄື ໃສ່ນ້ຳເກືອຄົນເຈັບມີອາການຖອກທ້ອງ, ໃສ່ປະລິມານ 100 ມິນລີລິດ, ບົດໃນພາຍໃນ 5 ຊົ່ວໂມງ. ສະບາຍດີ, ນ້ອງຊື່ຫຍັງແດ່? ຊື່ລິນລີ. ໂດຍ ອາຍຸຈັກປີແລ້ວ? 15 ປີ. ໂດຍ ຢູ່ບ້ານໃດແດ່? ບ້ານສະພານໄຊ, ນະຄອນປາກເຊ, ແຂວງຈຳປາສັກ. ໂດຍ ເອື້ອຍມີຊື່ວ່າບົວສອນເດີ, ເອື້ອຍເປັນນັກສຶກສາພະນົມຄານທີ່ລົງຝຶກງານຢູ່ຂະແໜງນີ້. ໂດຍ ມື້ນີ້ເອື້ອຍຈະມາໃສ່ນ້ຳເກືອໃຫ້ນ້ອງເດີ. ໂດຍ ເນື່ອງຈາກວ່າຈະທົດແທນນ້ຳໃນຮ່າງກາຍຂອງນ້ອງທີ່ເສຍໄປເນາະ. ໂດຍ ນ້ອງມີຢາບໍ່ເດ? ມີຢູ່ຫົວຕຽງ. ໂດຍ ເອື້ອຍຂໍອະນຸຍາດເອົາຢາໄປກວດເດີ. ໂດຍ. ນ້ອງຊື່ລິນລີແມ່ນບໍ່? ແມ່ນ. ໂດຍ ເປັນຄົນແຫຼະເນາະ. ໂດຍ. ເດີ ເອື້ອຍຈະຮັດແຂນເດີ. ໂດຍ. ກຳແຂນເຂົ້າເດີ ເຈັບໜ້ອຍໜຶ່ງ ກົດເອົາເຂົ້າເດີ. ອ້າວ ແລ້ວແລ້ວ. ມື້ນີ້ເອື້ອຍຢາກໃຫ້ນ້ອງຫັ້ນ ບໍ່ຢາກໃຫ້ໃນການເຄື່ອນເຫຼັງຫັ້ນ ບໍ່ຕ້ອງໃຫ້ຕີງແຂນແຮງເດີ ດຽວເຂັມມັນຈະພີກເນາະ. ສ່ວນການໄປການມາຫັ້ນ ການເຂົ້າຫ້ອງນ້ຳຫັ້ນ ຖ້ານ້ອງປວດເບົາ ປວດໜັກ ເຂົ້າຫ້ອງນ້ຳຫັ້ນ ນ້ອງຕ້ອງເອີ້ນຜູ້ປົກຄອງເນາະ ເອີ້ນພໍ່ກໍໄດ້ ເອີ້ນແມ່ກໍໄດ້ ໃຫ້ຖືຖົງນ້ຳເກືອຍ່າງໄປນຳ. ແລະ ອາຫານການກິນຫັ້ນ ຊ່ວງນີ້ຫັ້ນແມ່ນຫ້າມກິນຂອງເຜັດ ຂອງເຄັມ ຂອງດອງເນາະ ໂດຍສະເພາະປະເພດຕຳບັກຫຸ່ງບໍ ຫຼືວ່າຕຳໝາກກ້ວຍ ຕຳໝາກແຕງ ຕຳໝາກຖົ່ວຫຍັງຫັ້ນ ແມ່ນຫ້າມກິນເດັດຂາດເນາະ. ເອື້ອຍຢາກແນະນຳໃຫ້ກິນແຕ່ເຂົ້າປຽກໄປກ່ອນ. ແລະ ສຳລັບການພັກຜ່ອນເນາະ ແມ່ນໃຫ້ນ້ອງພັກຜ່ອນໄດ້ຕາມປົກກະຕິ ພິກຊ້າຍພິກຂວາ ຫຼືວ່ານ້ອງຈະລຸກໄປອອກຍ່າງຕາມຂອບເຂດບໍລິເວນນີ້ກໍໄດ້ເນາະ. ແລ້ວໄດ້ເອື້ອຍໄປກ່ອນເດີ. ວັນທີ 2 ເດືອນ 4 2021 ນາງລິນດີ ອາຍຸ 16 ປີ ບ້ານສະພານໄຊ ສົ່ງນ້ຳເກືອ ຄົນເຈັບມີອາການປົກກະຕິ ບໍ່